ວັດດີ ສະຫວັດດີ ປ້າລຸງ ປ້າລຸງ ສະຫວັດດີຄ່ະ ສະຫວັດດີຄ່ະ. ຕຽມໂຕຊິໄປໂຮງຮຽນແລ້ວບໍ່ນີ້ຫະ? ໂດຍ. ປາຕິໂທ ເອົ້າ ເພິ່ນມາແຕ່ເຊົ້າບໍ່? ອັນທີ່ວ່າມາແຈກ ອັນນັ້ນ ແຈກປຶ້ມບໍ່ ແຈກຫຍັງ? ແຈກປຶ້ມ. ໂອ້ ຕຽມໂຕແລ້ວນີ້ນະ ຊິໄປແລ້ວ. ປ້າ ໄດ້ເກີບງາມເລີຍ ຖືກເບິ່ງຢູ່ຕິເກີບຫະ? ຖືກຢູ່ບໍ່ແຫຼະ? ເອົາວ່າຖືກ ແຕ່ວ່າອັນມັນໄລ່ເທົ່າກັນຊື່ໆ. ໄດ້ເພິ່ນແລ້ວໄປກິນໂຮງຮຽນມື້ນີ້ ບໍ່ມີຫຍັງ ຫຼືວ່າປີ້ງກົບ? ພໍ່ໄປການກົບໄດ້ຫຼາຍບໍ່ຄືນນີ້? ໂດຍ. ເຕັມຂ້ອງ. ແມ່ນ. ປາໂທ້ ເພິ່ນອັນນັ້ນແລ້ວບໍ່? ພາໄປເບິ່ງໜ້ອຍກວ່າ. ໝູ່ຊິມາຮັບແລ້ວບໍ່ນີ້? ແລ້ວເຈົ້າຊິໄປໂຮງຮຽນແລ້ວຕອນນີ້. ໄດ້ຍິນບໍ່ສຽງກົບ? ໄປຈັບເອົາ ຢູ່ພຸ້ນກໍໄດ້. ໄປຈັບເອົານີ້ໆ ໄປຈັບເອົາໂຕເຄີໆນີ້ ຫັ້ນ ເປັນຕາຢາກໄປຄຸບເອົາໂລດເນາະ. ພໍ່ເຈົ້າຢູ່ໃສຊະ? ຢູ່ນີ້. ຫຶ? ເພິ່ນໄປໃສຊະ? ຫຶ? ປາໂຕໃສ່ ອັນນີ້ເດ້ ເປັນຫຍັງຄືເໜັບເອົາ? ບໍ່ຊິນນະ ເໜັບ ມັນບໍ່ມີອັນນັ້ນ ບໍ່ມີອັນເຄາະເກາະຫະ? ໂດຍ. ເອື້ອຍດຳ ເອື້ອຍດຳໄປໃສລະ ເອື້ອຍດຳ? ຫຶ? ຈັກໂມງຈະໄປໂຮງຮຽນນີ້? ໂອ້ຍ ນັກຮຽນມັນຊິໄປໂຮງຮຽນ 7 ໂມງ ໄປແຕ່ເຊົ້ານີ້ເນາະ. ເພິ່ນເລີຍຊັ້ນ ອັນນັ້ນບໍ່ ນາງນ້ຳພົນນະບໍ່? ບຸນເພັງຊິໄປໂຮງຮຽນແລ້ວ. ເອົາ ແນມພີ້ແດ່ ແນມເບິ່ງປ້າລຸງແດ່ນີ້. ເອີຍ ບອກປ້າລຸງແດ່ຕິ ຖາມປ້າລຸງແດ່. ບຸນເພັງໃສ່ຊຸດນັກຮຽນສວຍຢູ່ບໍ່ ວ່າຊີ້ ຖາມເພິ່ນດູແຫຼະ. ລາວຊິຕຽມໄປໂຮງຮຽນແລ້ວພີ່ນ້ອງ. ພໍດີຂ້ອຍມາແຕ່ໄປສົ່ງນ້ຳ ຂ້ອຍກໍເລີຍວ່າ ເອົ້າ ບຸນເພັງຊິໄປໂຮງຮຽນແຕ່ເດິກແຕ່ບໍ່ນີ້? ເຫັນແນມມາແຕ່ພຸ້ນ ເຫັນຊຸດຂາວໆຢູ່ ເບິ່ງ ໄປເບິ່ງກ່ອນນະວ່າ ອອງທົງສີຊົມພູນີ້ແມ່ນແທ້ໆ. ມາກໍແມ່ນອີ່ຫຼີທຸກຄົນ. ນ້ອງເພິ່ນຊິໄປໂຮງຮຽນແລ້ວນີ້ຮະ ຖືເກີບຂ້າງໃນ. ຮະ? ເບິ່ງນີ້ ຊົງກະຂາດ. ຄືມີນັ່ງທ່າແຫຼະ ມານັ່ງອີກ. ຜູ້ລະຈຸກຜົມໃຫ້ແມ່. ອັນເອົາມາທາງໜ້າຕິ ໃສ່ຂໍ້ຮະ. ມັນຈັ່ງງາມ. ເອີຍ ຢ້ຽມ ຫັ້ນເດ ມັນມີກີ້ແມ່ນບໍ່? ຫັ້ນເດ ມີກີ້ຜ້າ. ຫັ້ນເດ ໂຕນີ້ ອັນ ແມ່ໃຫຍ່ຊົມພູຊື້ໃຫ້ບໍ່ ເສື້ອໂຕນີ້? ໂດຍ. ງາມເດ້ນີ້ ພໍດີລາວເລີຍ ເຮັດອອກປອກເລີຍທຸກຄົນ. ສິ້ນກະແມ່ນບໍ່ລອຍ? ສິ້ນກະແມ່ນເນາະ ເສື້ອກະແມ່ນ ສວຍງາມຫຼາຍ. ລະວັງເດີ ພະລາດ ສອງອັນ ເສັ້ນຂ້ອຍ ສອງອັນ. ລະວັງພະລາດຂີ້ຕົມເດີ. ໄປໂຮງຮຽນເບິ່ງແດ່ນີ້ ຂີ້ຕົມຫຼາຍໆ. ຂີ້ຕົມຫຼາຍບໍ່? ເຈົ້າຢ່າໄປຍ່າງໃສ່ຂີ້ຕົມເດ້ ປຽກເດ້ເນາະ ປຽກເປື້ອນ. ແມ່ຢູ່ເຮືອນຢູ່ບໍ່? ພໍ່ກໍຢູ່ຫັ້ນ? ບໍ່ ໄປແລ້ວ. ພໍ່ໄປໃສຊະ? ບໍ່ຢູ່. ໄປ ດຽວຊິໄປເບິ່ງກ່ອນ ເພິ່ນໄດ້ກົບຫຼາຍໃດ ໄດ້ຍິນວ່າ ຫຼືວ່າເພິ່ນຂາຍແລ້ວ ມີຈັກແຫຼະ ໄປຖາມເບິ່ງກ່ອນ. ເຂົາວ່າໄດ້ເຕັມຂ້ອງ ພໍ່ເຈົ້າຫາໄປການມື້ຄືນນີ້ ພໍ່ເຈົ້າໄປການຈົນເຕັມຂ້ອງວ່າຊັ້ນ. ຫຶ ກົບຢ່າຮ້ອງດັງຈັກໜ້ອຍເນາະ. ກົບນີ້ຮ້ອງຕ້ອນຮັບເລີຍວ່າ. ແຕ່ໄມ່ຮູ້ວ່າຄົນນີ້ຊິຂີ້ໂຕະຫາບໍ່ ວ່າຊິໄດ້ຫຼືໄມ່ໄດ້ນະ. ເອົ້າ ບັນຊວນ ບັນຊວນ. ໄດ້ຍິນສຽງກົບເດ້ ສະຫຼອຍ. ຕົ້ມເພິ່ນລະເດ້ນະ. ໂອ້ ຕົ້ມກົບເນາະ. ພໍ່ໃຫຍ່ເກິ່ງໄປໃສແລ້ວ ພໍ່ໃຫຍ່ເກິ່ງນີ້? ໄປຫາຜັກຫວານໃຫ້ບ່າວລາວ. ໂອ້ ໄປແຕ່ເຊົ້າອີ່ຫຼີເນາະ. ແມ່ນ. ເບິ່ງ ມາເບິ່ງນຳກັນກ່ອນຊັ້ນນະ. ແມ່ນບໍ່? ຄືຍິ້ມໆເນາະ. ໂອ້ ໄປຫາແຕ່ເຊົ້າອີ່ຫຼີ. ອັນນີ້ເອີ້ນວ່າຈັ່ງໃດອັນນີ້ຮະ? ອຶ່ງ. ອຶ່ງເນາະ. ມາແລ້ວບໍ່ພໍ່ນະ? ບໍ່. ເພິ່ນເລີຍ ພໍ່ນ້ອຍ. ໂອ້ ໄປສົ່ງເດັກນ້ອຍ. ໂອ້ ຕົ້ມກິນສອງໂຕນີ້ພໍບໍ່? ພໍແລ້ວ. ອອກໄປຖ້າຢູ່ທາງພຸ້ນແຫຼະ. ຮະ ພໍບໍ່ນີ້? ອຶ່ງແມ່ໄຂ່ບໍ່ນີ້? ເປັນຕາແຊບເນາະ. ໄດ້ຫຼາຍແທ້ບໍ່ອຶ່ງ? ຊ່ຳນີ້ແຫຼະ. ສອງໂຕນີ້. ເອົາ ວ່າຊິມາປັ່ນໄປຕົ້ມພຸ້ນລະ ນ້ອຍໆແທ້. ຊ່ຳນີ້. ໂອ້ຍ ແລ້ວ ລະຫວ່າງບໍ່ໄດ້ກິນຈ້ອຍບາດນີ້. ພໍ່ນຸ່ນເອງບໍ່ຫຼາຍ. ໄປຮອດເຊີດນະ ຍັງບໍ່ໄດ້. ໂອ້ ໄປຢູ່ບໍ່ ໄປຢູ່ມ່ວງ. ຍ່າງໄປເລີຍ. ຍ່າງ. ໂທ້ ເພິ່ນຊິໄປໂຮງຮຽນແລ້ວ ຈັກໜ້ອຍຊິເຫັນອັນ ເພິ່ນຂີ່ລົດຈັກມານີ້ເດ້ ບຸນເພັງກໍຍ່າງໄປລິບໆໄປນະ. ບຸນເພັງນະກິນເຂົ້າແຕ່ເຊົ້າ. ກິນເຂົ້າກັບຫຍັງນະ? ອຶ່ງ. ຮອດຍາມອຶ່ງກໍກິນເຂົ້າກັບອຶ່ງເນາະ. ແມ່ນ. ເຂົາວ່າສາວລອຍຫັ້ນໄດ້ອຶ່ງໄດ້ກົບຢູ່ເຕັມຄອງບັກໃຫຍ່ໜຶ່ງ. ໃຜເວົ້າ? ເຮີ້ຍ ມັນຫາກມີຜູ້ເວົ້າ ເຮົາໄປຫາສືບມາເບິດ ໝົດແລ້ວ ເຮົາຈັ່ງມາຫານະ. ເຂົາວ່າໄປເບິ່ງເດີວ່າ ຊິແມ່ນອີ່ຫຼີບໍ່ ເດ້ໆ ບຸນເພັງນີ້ເນາະ. ຂ້ອຍເອົາໄວ້ໃຫ້ບ່າວລາວ. ຢາກກິນນຳອຶ່ງເດ້. ໂອ້ ບຸນເພັງ ໄປນະ ກໍເອົາໄວ້ຕອນເພິ່ນນັ້ນແຫຼະ ເອົາໄວ້ຕອນບ່າວລາວເນາະ. ຈັກໜ້ອຍເອົາມາໃຫ້ເບິ່ງແດ່ເດີ ວ່າເຈົ້າກິນເຂົ້າແລ້ວ. ຫຼາຍຫຼືໜ້ອຍ ອຶ່ງມັນບໍ່ໄຂ່ບໍ່ຍາມນີ້ຫະ? ບໍ່ນະ. ຢ່າວ່າຍາມນີ້ອຶ່ງແມ່ໄຂ່ບໍ່ແມ່ນຊະບໍ່? ມັນບໍ່ໄຂ່. ຫຼາຍບໍ່ເຈົ້າໄດ້? ຊິຫຼາຍເດ້ ຂ້ອຍບໍ່ໄດ້ໄປຫາຈັບອຶ່ງ ນອນຈົນແຈ້ງ. ຕົວະ ຕົວະເຮັດຫຍັງ? ໃຜຊິໄປຕົວະ? ຂ້ອຍບໍ່ໄດ້ເຄີຍການອອກການອຶ່ງ ຂ້ອຍຢືມມາປັນນຳເຈົ້ານະ ເຈົ້າວ່າໄດ້ໜ້ອຍໜຶ່ງ. ວ່າຊິມາຊື້ນຳ ເຂົາຂາຍໂລເທົ່າໃດກົບນະ? ໂລ 10,000 ຕິ? ພໍ່ນຸດບໍ່ຈະຂາຍ. ຂາຍກົບນະ ລາວໄດ້ຫຼາຍບໍ່? ເຕັມ ກົບຫັ້ນ. ບໍ່ຮູ້ ຂ້ອຍບໍ່ເຫັນ. ເອົ້າ ຢ່າວ່າໄດ້ຫຼາຍ ມັນກິນ ມັນຈະຂາຍດອກ ມັນກິນເອງ. ໂອ້ໂຫ ເຈົ້າໄປຫາຜັກຫວານ. ແມ່ນ. ໄປແຕ່ດົນແລ້ວບໍ່? ດົນ. ຢູ່ໝໍ້ນີ້ຍັງຫຼາຍບໍ່ ຢູ່ໝໍ້? ຍັງບໍ່ໄດ້ຫຼາຍ ໃຫ້ລະບາຍໃຫ້ມັນເພັງ. ໂອ້ ຮອດບໍ່ 10 ໂຕ? ຊ່ຳນີ້. ເຈົ້າຄືອັນນັ້ນ ຄັນເຈົ້າໄດ້ອຶ່ງເທື່ອໜ້າຫັ້ນນະ ອັນນີ້ບອກວິທີເອົາໄວ້ ຄືອ້າຍເພິ່ນບອກວ່າ ອ້າຍເພິ່ນບອກຂ້ອຍ ແຕ່ຂ້ອຍມາບອກເຈົ້າຕໍ່. ແມ່ນ. ເພິ່ນວ່າໃຫ້ເອົາມາ ເອົາລ້າງນ້ຳອີ່ຫຍັງຄັກແນ່ ແລ້ວກະເອົາມາໜຶ້ງອຶ່ງຫັ້ນນະ. ແມ່ນ. ເອົາມາໃສ່ຫວດ ແລ້ວໜຶ້ງໄວ້ແບບ ໃຫ້ພໍມັນເຍືອສຸກໆແດ່ຈັກໜ້ອຍ ຫຼືວ່າພໍມັນເລືອດ ມັນບໍ່ເປັນເລືອດຫັ້ນນະ. ແມ່ນ. ແລ້ວກະປົງບາດນີ້ ປົງແລ້ວກະເອົາຫົວສີໄຄໃສ່ກ່ອນ ເອົາຫົວສີໄຄ ເອົາໃບຂີ້ຫູດໃສ່ໝໍ້ໜຶ່ງ ໃສ່ຫວດຫັ້ນນະ ແລ້ວກະເອົາອຶ່ງລົງໃຫ້ມັນສຸກ ແລ້ວກະປົງ ບໍ່ແມ່ນວ່າຊິໃຫ້ມັນສຸກອີ່ຫຼີຫຼໍດອກ. ເອົາໄວ້ກິນດົນ ແລ້ວກະເອົາມາ ແລ້ວກະປົງໄວ້ ເອົາອອກແຕ່ຫວດ ແລ້ວກະເອົາມາຕາກແດດ ບາດຢາກປີ້ງ ແລ້ວກະເອົາມາປີ້ງ ເພິ່ນວ່າ ເກັບໄວ້ກິນດົນ. ອັນນີ້ຄືບອກນາງລອຍ ພໍ່ແມ່ພີ່ນ້ອງເນາະ ບອກສາວລອຍ. ແຫ້ງຕົກແນວນີ້ອະ ໄປຫາໜໍ່ໄມ້ກໍໄດ້. ມັນເລີ່ມອອກແລ້ວນີ້ເນາະ. ພໍໄດ້ກິນ. ແມ່ນແຫຼະ. ເອົ້າ ອັນນີ້ຄືຊີວິດຂອງເຂົາເຈົ້າແຕ່ເຊົ້າແຕ່ສຽວ ພໍ່ແມ່ພີ່ນ້ອງ ມາມື້ນີ້ທັນເພິ່ນກິນເຂົ້າກິນປາເນາະ ກິນອຶ່ງ ພໍ່ແມ່ພີ່ນ້ອງ ຍາມອຶ່ງກໍກິນອຶ່ງໄດ໋ ແຕ່ເຊົ້ານີ້ ຂ້ອຍກໍມາວ່າຊິມາແບ່ງອຶ່ງແບ່ງອັນນີ້ນຳເພິ່ນແຫຼະ ແຕ່ວ່າເພິ່ນວ່າມັນໝົດແລ້ວ ວ່າຊິມາຊື້ກົບຊື້ອຶ່ງນຳເພິ່ນວ່າຊັ້ນ. ບໍ່ມີກົບ. ກົບບໍ່ມີເນາະ. ເຂົ້າໄປ ອຶ່ງຢາງບໍ່ ອຶ່ງເຜົາ? ອຶ່ງເຜົາ. ໂອ້ ອຶ່ງເຜົາກໍໄດ້ເນາະ ອຶ່ງທີ່ມັນດຳໆຫັ້ນນະ ແມ່ໄຂ່ຫັ້ນນະ. ເປັນເດີ ສະເລີນີ້ ເບິ່ງ ເຮົາເບິ່ງແດ່ເດີ ໄປເບິ່ງໂລດ. ຄືໃນທີ່ເຮົາເປີດ ເຫັນບໍ່? ບໍ່ ນ້ອງບໍ່ໄດ້ໄປຈັບ ນັ້ນນະ ພາກັນນອນ ເມື່ອຍ. ອໍ ເມື່ອຍ. ຂ້ອຍປ່ອຍໄດ້ບໍ່ກົບນີ້? ໂອ້ຍ ບໍ່ ຂ້ອຍປ່ອຍນີ້. ບໍ່ ບໍ່. ເອົ້າ ເຈົ້າໄດ້ຈັບບໍ່ຂ້ອຍແດ່ນີ້? ເດີ ທຸກຄົນ. ກົບ ກົບ ອີ່ພໍ່ອີ່ແມ່ກົບ. ເບິ່ງດູນີ້ ພໍ່ໃຫຍ່ເກິ່ງຮູ້ສຶກຊິລັກປ່ອຍກົບດອກ. ມັນເປັນປາກເລີຍ ໂອ້ໂຫ ສາມປາກເລີຍ. ຮະ ມັນເປັນເລີຍ ເປັນເລີຍກໍ ນີ້ທຸກຄົນ. ຕິໂທ ບຸນເພັງ ກົບໂຕບັກໃຫຍ່ໜຶ່ງເລີຍ. ອັນນີ້ບ່າວບາງເບິ່ງຊື່ເດີພີ່ນ້ອງເດີ ໂຕໃຫຍ່ດີເນາະ. ເພິ່ນກໍ ໂອ້ ໂຕນີ້ແຮງໃຫຍ່ເດນີ້ຮະ. ອໍ ມັນມາແຕ່ເຊົ້ານີ້ເນາະ ຝົນຕົກແລ້ວມີໂລດທຸກຄົນ. ນີ້ ນີ້ ໂຕໃຫຍ່ດີເນາະ ພໍ່ເຈົ້າໄດ້ຮະ. ກົບບໍ່? ກົບແດ່ ກົບນີ້ຫັ້ນນະ. ມັນຮ້ອງ ມັນໄປ ມັນຂາຍຢູ່ເດີ ກົບ ໃຫ້ນະ ເຫັນບໍ່? ເຂົາໄປຈັບເອົານັ້ນເລີຍ ເອີຍ ເຂົາໄປຈັບເອົານັ້ນເລີຍ ອັນນີ້ເນາະ. ຢູ່ໃນພຸ້ນ ເອົາເບິ່ງແດ່ຕິແຫຼະ ເອົາຫຍັງເອົາໄປໄວ້ທາງອື່ນນີ້ແຫຼະ. ບໍ່ແມ່ນ ຢູ່ໃນພຸ້ນ ຢູ່ໂຄກພຸ້ນ. ໂອ້ຍ ເອົາມາໃຫ້ເບິ່ງແດ່ ມີເອົາດອກ. ບໍ່ນະ ຂ້ອຍຈະເບິ່ງຊື່ໆນະ ຂ້ອຍຊິເອົາເຮັດໄປເລີຍ. ເບິ່ງແດ່ ເຂົາເກາະກໍຊິຫຼຸດນະເນາະ. ງ່າຍ ຕົວຫາເກາະຢູ່ເລີຍ. ຕົວນີ້ບ່ອນເຂົາເກາະເດ້ນີ້ ເຈົ້າກໍຍ້າຍຕິ ເຈົ້າຍ້າຍກໍໄດ້ ເອົາເຂັມຫະ. ນີ້ຕົວນີ້ ຍ້າຍ. ບໍ່ມີເຂັມ. ເຂັມກໍບໍ່ມີ. ຊິເອົານົມບໍ່ໄປກິນໂຮງຮຽນນະ? ຕົວສະກັດໄວ້. ຈັກພັນເນາະ ເຂັມກໍໄດ້. ເມືອງຊົນພຸ້ນແຫຼະ ຊິມີເຂັມກໍຕ້ອງມີກໍໄດ້ນຳແຫຼະ. ມັນຍາກ ມັນບໍ່ຢາກ ມີເອົາເກາະ. ໂອ້ຍ ລາວຂາຍກົບກໍຊື້ເອົາເຂັມກໍໄດ້ ຍາກອີ່ຫຍັງ. ອັນນີ້ຫະ ສະຫຼຸດອອກເລີຍ. ບໍ່ ອັນເຂົາເກາະນະ ຕົວນັ້ນມັນກໍຫຼຸດ. ວ້າ ແມ່ສາລີ. ສອນເອົາກົບ. ຢູ່ໃສ? ເພິ່ນຢູ່ທາງ ເພິ່ນຍ່າງ. ແມ່ສີແລ. ແມ່ນ. ເອົາໄປຊ້ອນເອົາໄວ້ໄດ້. ຊ້ອນເລີຍ ມັນໄຂ. ເອົາ ມັນໂຕນນ້ຳແລ້ວກໍຊ້ອນເອົາ. ຢູ່ໃສລະ? ໃສເຈົ້າຄືຕາດີແທ້? ແມ່ນມັນມາແລ້ວບໍ່? ບ່ອນເລີຍນະ. ພຸ້ນເດີ. ອໍ ພໍໄດ້ກິນມາລາຍ ມາລາຍສະກັດກ່ອນ. ລາວໄປກັບລູກແລ້ວ. ແມ່ອາກາຍຕິ ແມ່ໜູນາກັບແມ່ອາກາຍມັນດັງເດ້. ແມ່ເພິ່ນ ແມ່ ໜູນາ ກັບແມ່ສີແລບໍ່? ໂດຍ. ເພິ່ນໄປຊ້ອນອັນນັ້ນເນາະ ໄປຫົວລອກ. ສະກັດ ສະກັດ ເບິ່ງດູຫະ ແທະເບິ່ງເຈົ້າດູຫະ ມັນພໍດີຢູ່ບໍ່? ບໍ່ແທກ. ໂອ້ ຄັກວ່ະ ນຸ່ງສິ້ນລູກໄປໂຮງຮຽນໄດ້ອອງທົງນີ້ ສ່ຳນັກຮຽນ ມ.7 ເດ້ນີ້ ສ່ຳນັກຮຽນ ປ.6 ເດ້ນີ້. ພໍແລ້ວ. ບ່າວນົງບໍ່ເນາະ ຂັບລົດນີ້. ຂ້ອຍເຫັນ ມັນນີ້ນະ ນີ້. ເອົາ ນຸ່ງສິ້ນອີເທື່ອທີສອງ ກໍນຸ່ງໃຫ້ມັນລົງລຸ່ມແດ່ລະຫວາ ສິ້ນພັບເຮົາໄດ໋. ມັນບໍ່ມັກ. ໂອ້ ເພິ່ນມັກຮັດຢູ່ກະແອວພຸ້ນ. ແມ່ນ. ຮັດຢູ່ກະຂີ້ແຮ່ພຸ້ນ. ປາດໂທ້ ອັນນີ້ສວຍ. ມັນມັກແບບນັ້ນບໍ່ລະແມ່? ເອົາ ນຸ່ງ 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 ຕອນນີ້ບ່າວນົງເຮົາມາ ເຮີບ່າວນົງໄປສົ່ງເລີຍນີ້ ນັ້ນເດ້. ເກັບເປາະເອົາເລີຍນະ. ເອົາອຶ່ງມາຂາຍໃຫ້ລາວແມ ລາວຊື້ນີ້. ເອົາໄວ້ໃຫ້ບ່າວລາວ ບ່າວລາວ. ນີ້ບ່າວນົງມາແລ້ວ ໄປນຳບ່າວນົງເລີຍເດີ ເຮີບ່າວນົງໄປສົ່ງເລີຍເດີ ເຫັນບໍ່? ເອົ້າ ກໍຢ້ານລາວອີກແລ້ວ ຢ້ານລາວເພິ່ນ. ໃສ່ເກິ່ງເດ້. ຈັກໄປເລີຍ ປົບເລີຍນະ ປົບແຕ່ເຊົ້າເລີຍ. ສະບາຍດີໃຫ້ພີ່ນ້ອງ. ປົບແຕ່ເຊົ້າພຸ້ນບ່າວນົງເອີຍ. ໄອ້ເກິ່ງໄດ້ອຶ່ງຢູ່ບໍ່? ໄດ້ແຕ່ບໍ່ຫຼາຍ. ຈັກໂຕ? ສອງໂຕ. ໄດ້ໜ້ອຍແທ້ເນາະ. ເພິ່ນ ບຸນເພັງແຕ່ງຕົວແຕ່ເຊົ້າເລີຍນະ. ເພິ່ນຊິໄປໂຮງຮຽນເດ້. ຫັ້ນແຫຼະວ່າຂີ່ລົດຕິດລົດໄປນຳບ່າວນົງ ເພິ່ນວ່າບໍ່ ວ່າຊັ້ນ. ບໍ່ມີຜູ້ໃດຢູ່ໂຮງຮຽນນັ້ນ. ນີ້ ຢ່າພາໄປແຕ່ເຊົ້າ ມື້ນີ້ກໍແປກໆແທ້. ແມ່ນອີຫຍັງເຂົາເນາະ. ນີ້ໆໆ ມາເບິ່ງເດີນີ້. ເອົາຂະໜົມນີ້ໄວ້ ພີ່. ນີ້ມາໄວ້ນີ້ ຂະໜົມແຊບເດ້ນີ້ຫະ. ເອົາຂະໜົມໄປໂຮງຮຽນເລີຍ. ເອີ ເຫັນມະ ຂ້ອຍໃຫ້ເຈົ້າເບິດເລີຍນີ້ເຈົ້າ. ນີ້ ຂະໜົມແຊບໃດ໋ ເຈົ້າຂະຫຍັນເປັນພິເສດມື້ນີ້. ເຫັນມາໄວ້ ມາຂອບໃຈບ່າວນົງມາ. ມາໄວ້ ມາບຸນເພັງ ເຂີນ. ເອີ ພາລາວມາແດ່ ສະຫຼອຍ ພາລາວມາແດ່. ເອີ ເຂີນເດ້ ມີເຫັນກັນດົນລະເຂີນບໍ່? ນີ້ຫວາ ເຮັດໃຫ້ເລີເອົາ ເຮັດໃຫ້ເລີເອົາ. ສະຫວັດດີ ສະຫວັດດີຈ້າ. ເອີ ສະຫວັດດີຈ້າ ຂອບຄຸນຈ້າ ຂອບຄຸນຈ້າ. ເອີ ເຫັນໜ້າຕິ ເຫັນໜ້າ. ເອີ ເຫັນໜ້າຕິ. ເອີ ເອົານົບໄໝ. ເອີ ຂອບໃຈ. ເອີ ແບບນັ້ນແຫຼະ ຂອບໃຈຄ່າບ່າວນົງ. ຍິ້ມ ຍິ້ມໃສ່ບ່າວນົງແດ່ຕິ. ເອີຍ ໄປເລີຍ. ເອີ ມີປັນແດ່ບໍ່? ມີປັນບິດາແດ່ບໍ່ຫະ? ບໍ່ປັນແມ່ແດ່ບໍ່? ຮະ? ເອົາໄປກິນໂຮງຮຽນເລີຍລະວະ. ພໍ້ກັນຢູ່ໂຮງຮຽນເລີຍບຸນເພັງ ໂອເຄບໍ່? ອ້າວ ມີຢູ່ໄດ້ເພິ່ນວ່າ. ເອີ ແຕ່ວ່າໄປໂຮງຮຽນຕິ. ເອີ ໄປພໍ້ກັນຢູ່ໂຮງຮຽນເດີເຮົາເດີ. ນີ້ບໍ່? ບ່າວນົງເພິ່ນຊິໄປຖ້າຢູ່ໂຮງຮຽນພຸ້ນໄດ໋ຫະ. ເອີ ດຽວໄປລໍຕິດຕາມເບິ່ງເພິ່ນ. ເສັດແລ້ວ ເອົາເສື້ອຖົງໝົດແລ້ວບໍ່ນີ້ຫະ? ພໍກໍກັນມີຢູ່ເນາະ. ຈັບໝຸນແບບນັ້ນເລີຍ. ເອົາບໍ່ຢາງຕີນລົດ ດຽວອ້າຍມີຢູ່ລົດໄຖ ເອົາມາຮັດໄວ້. ຮະ? ໃຊ້ອື່ນນະ ໃຊ້ອື່ນນະ. ເຊີນແຫຼະ ເອົາເຊີນແຫຼະ ເອົາເສື້ອຖົງແຫຼະ. ໄດ້ຫຼາຍ ຂະໜົມເດ້ຊະ ເສື້ອຂະໜົມເດ້. ບໍ່ ບໍ່ບາງໄດ້ຫຼາຍເດ້. ບໍ່ໄດ້ຫຼາຍ ນີ້ ບໍ່ໄດ້ຫຼາຍ ເບິ່ງນີ້ຈະເຕັມກະສອບ ກົບກະໂຕບັກໃຫຍ່ນີ້ນະ ບ່າວນົງເອີຍ. ເອົາມາໃຫ້ເພິ່ນເບິ່ງດູ. ເປັນວ່າໄດ້ ບຳລຸງຮ່າງກາຍເນາະ. ເຕັມບໍ່ ເຕັມກະສອບບໍ່? ເອີ ໂທ້ ຫຼາຍແຕ່ວ່າ ຮ້ອງໂອ້ໂອ້ຢູ່. ສະຫວັດດີຈ້າ. ເອົາ ບຸນເພັງເຮັດເດີ ຢ່າບີບຕິເລີຍ. ເອີ ຈັບຂຶ້ນ ນ້ອງລໍ ນີ້ ຈັບຂຶ້ນຊິເດີ. ເອີ ໂອເຄ ຈະບີບເອົານະ ຈະບີບຄວາມມັນໄຫຼອອກ. ເອີ ເບິ່ງນີ້ ຂະໜົມເພິ່ນນີ້ເຕັມຖົງ. ກິນຢາແລ້ວ ປັນໝູ່ກິນນຳເດີ. ໃຫ້ເບິ່ງແດ່ ມານັ່ງ ມາກິນໃກ້ໆ ໃຫ້ເບິ່ງແດ່. ເຈົ້າກິນຈັ່ງໃດແຕ່ລະເທື່ອ? ປຶບ ນັ່ງຕິ ປຶບ. ໂທ້ ຊິບໍ່ເມົາລົດບໍ່ນີ້ ກິນອີ່ມນີ້. ເມື່ອໄປ ໄປວ່າຊິຂີ່ລົດໄຖໄປສົ່ງ. ໂອ້ຍ ເປັນເບິດແຫຼະ ມັນກໍນັ່ງໄດ້. ເອົ້າ ມັນກໍນັ່ງໄດ້ຄືກັນເດ້ ຂີ່ລົດໄຖ. ອ້າຍຂີ່ລົດໃຫຍ່ໄດ້ ລົດໄຖເອີ ໃຫຍ່ສຸດ ໃຫຍ່ສຸດເລີຍນະ. ເຈົ້າກໍບີບລົງກ່ອນ. ເຕັມຖົງເລີຍເນາະ. ເຊີເບິ່ງແດ່ ເອີ ໂທ້ ມີປຶ້ມນີ້. ໂອ້ຍ ບໍ່ມີຜົວເລີຍມາໃສ່ເຮົາ ມັນແມ່ນຢູ່ບໍ່ ບ່າວບາງ? ຮະ ເຮັດແລ້ວນະ ບໍ່ມີຜົວແລ້ວມາໃສ່ເຮົານີ້. ໂອ້ ເອົາ ຄືວ່າຜົວກໍມີຢູ່ເດ້. ຈັ່ງໃດ ອັນຢາມັນຂາດ ເອີ ແລ້ວກໍອຽງ ອຽງ ອຽງ ແລ້ວກໍດູດ. ເອີ ອຽງ. ໂອ້ ໃສ່ດູດຢາບໍ່? ອຽງນ້ຳ ແລ້ວເຈົ້າກໍເບິ່ງ ໄດ້ບໍ່? ເບິ່ງ ອ້າຍຊິເອົາຂຶ້ນໃຫ້. ອັນເດ ອີ່ມແລ້ວ. ໂອ້ ຄືຫຼາຍແທ້. ຄືອີ່ມໄວແທ້. ເອົາໃຫ້ແມ່ບໍ່ນີ້? ໂອ້ ແພງແມ່ອີ່ຫຼີເນາະ ມັນເປັນ ເຄິ່ງໜຶ່ງບໍ່ແມ່ນບໍ່? ເອີ ປັນກັນຄົນເຄິ່ງເນາະກັບແມ່ເນາະ. ອອງຖົງເນາະ ອອງຖົງເບິ່ງ ຕາມທີ່ເຈົ້າເຄີຍກິນ. ຈັກໜ້ອຍໝູ່ມາເດີ. ໂອ້ ມັນຢາກກິນ ໄປ ຊິໄປສົ່ງຂີ່ລົດໄຖ. ວ້າຍ 8 ໂມງຈັ່ງໄປເດີ. ຊິໄປສີດ ໄປສະບາຍດີນະຫະ. ສະບາຍດີບ່າວນົງນະ. ເອີ ພໍແລ້ວ ພໍແລ້ວ ໄດ້ແລ້ວ. ໄປ ດຽວຕອນນີ້ເຮົາກໍຊິໄດ້ກັບແລ້ວເດີເນາະ ພໍ່ແມ່ພີ່ນ້ອງເອີຍ. ເອົາ ກັບກ່ອນເດີ ບັດນີ້ເດີ ກັບກ່ອນ ກັບກ່ອນ ເຊີນເລີຍ. ນາງກວັກ ເອີ ນາງກວັກນີ້ເພິ່ນກວັກ ບຸນມີກໍຍັງນອນຢູ່ເດ້ນີ້. ກວັກເອົາເບິດແຫຼະ. ກວັກຮອດຜູ້ບ່າວເດ້ຫັ້ນແຫຼະ. ເອີ ຈະມັກຄົນໃດກໍຄື ແລ້ວລະບໍ່ຫັ້ນ ນາງລອຍ? ເອີ ເອົາ ນົມເຄິ່ງ. ເອີ ບຸນມີກໍນອນແລ້ວທຸກຄົນ. ໄປ ເຮົາກັບກ່ອນ. ເອີ ໄດ້ໄປເບິ່ງ ດຽວບ່າວນົງຊິໄປໂຮງຮຽນເລີຍບໍ່ນີ້? ບໍ່ ໂອ້ ຈັກໜ້ອຍພຸ້ນເນາະ. ແມ່ນ ເອີ ສວຍໆ ໄປຕິດຕາມ ບ່າວລາວເພິ່ນມາຈັກໂມງແລ້ວເພິ່ນມາ. ເອີ ຖ້າໄປເບິ່ງບຸນເພັງ ໄປໂຮງຮຽນ ໄປໂຮງຮຽນ. ເອີ ອ່ະ ໂອເຄທຸກຄົນ ໄປພໍ້ກັນຢູ່ໂຮງຮຽນເນາະ ບຸນເພັງ. ເຫັນຂ້ອຍຈັກກະທັກຂ້ອຍ. ດຽວໃຫ້ອັນນ້ອງເພິ່ນໄປໂຮງຮຽນພຸ້ນແຫຼະເນາະ. ດຽວເຮົາກໍຊິກັບກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ບ່າວບາງກະ ດີໃຈທີ່ໄດ້ມາເຫັນເພິ່ນ ພໍ່ແມ່ພີ່ນ້ອງ. ເພິ່ນກະຕຽມໄປໂຮງຮຽນແຕ່ເຊົ້າເນາະ. ເພິ່ນກະໄດ້ອຶ່ງຢູ່ໄດ໋ເຊົ້ານີ້ເນາະ ແຕ່ກະເພິ່ນ ຕອນນີ້ຫັ້ນຄືຜົວເພິ່ນນະໄປຫາຜັກຫວານ ເອົາມາໄວ້ຕ້ອນບ່າວລາວເນາະ. ແຕ່ບໍ່ຮູ້ວ່າເພິ່ນໄປຫາຢູ່ໃສເນາະ. ແລ້ວກະບຸນເພັງກະຕຽມຊິໄປໂຮງຮຽນເນາະ ນາງລອຍກະເອົາລູກຢູ່ເຮືອນເນາະ. ຈັ່ງຊັ້ນແຫຼະທຸກຄົນເອີຍເນາະ ບ່າວຫວັງກະຊິໄດ້ກັບເມືອກ່ອນເດີ ບັດນີ້ເດີທຸກຄົນເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ມາໃຫ້ກຳລັງໃຈ ແລະ ມາຕິດຕາມຕະຫຼອດມາ ພໍ່ແມ່ພີ່ນ້ອງເອີຍເນາະ. ຢູ່ດີມີແຮງໝົດທຸກຄົນ. ຊິໄດ້ກັບກ່ອນບາດນີ້. ເບິ່ງແດ່ ນ້ຳນີ້ເຕັມໝົດທົ່ງໄຮ່ທົ່ງນາ ເຕັມທົ່ງນາເລີຍ. ນີ້ ກົບອຶ່ງນີ້ຫຼາຍໃນເຂດນີ້ ເພາະວ່າມັນເປັນທົ່ງນາເຂົາຢູ່ທາງພຸ້ນເດ້. ບໍ່ແມ່ນຄືແຖວບ່າວຫວ່າງນະ ແຖວບ່າວຫວ່າງບໍ່ໄດ້ມີນະ ມີແຕ່ໂຄກ. ແຖວນີ້ນີ້ເດ້ ແຖວນີ້ນີ້ອຶ່ງກົບຫຼາຍ. ໄປ ກັບກ່ອນເດີທຸກຄົນ. ນີ້ ເຮົາຂີ່ລົດໃຫຍ່ມາມື້ນີ້ ເອົາເຂົ້າໄປບໍ່ໄດ້ ລົດໃຫຍ່ຢ້ານຄາຂີ້ຕົມ.